ມາອີກແລ້ວທຸກຄົນ ຫາຊິມາຮອດເຮືອນ. ຊີວິດປະຈຳວັນຂ້ອຍນະ ໄປເຮັດວຽກແລ້ວກໍມາເຮືອນ ໄປເຮັດວຽກແລ້ວກໍມາເຮືອນ ມາຮອດເຮືອນກໍມາແຕ່ງເຂົ້າແຕ່ງນ້ຳໃຫ້ລູກໃຫ້ເຕົ້າກິນແຫຼະ ຊຸເຈົ້າເອີຍ. ເຮັດແນວໃດໄດ້ ຊີວິດແມ່ເນາະ ກໍຕ້ອງໄດ້ເຮັດທຸກສິ່ງທຸກຢ່າງແຫຼະ. ມື້ນີ້ຂ້ອຍມີເລື່ອງໃໝ່ມາເວົ້າສູ່ຟັງອີກແລ້ວ. ຂ້ອຍໄປຕະຫຼາດ ຂ້ອຍໄປຕະຫຼາດ ແລ້ວຂ້ອຍໄປເຈີອັນແມ່ປ້າຜູ້ໜຶ່ງ ລາວເຫັນຂ້ອຍອຸ້ມລູກສາວຂ້ອຍ ລາວວ່າ ໂອ້ ຫາຊິມາແຕ່ລາວບໍ ເຂົາເຈົ້າອໍເດີມາບໍ ວ່າຊີ້ນະ. ຊຸເຈົ້າຄືຂ້ອຍບໍ ແບບວ່າມີບາງຄົນຢູ່ພີ້ນະ ເຂົາເຈົ້າເຫັນເຮົາປຶບ ເຂົາເຈົ້າວ່າ ຄືພາສາມົ້ງເນາະ ເຂົາເຈົ້າວ່າເຈັບ ເຂົາເຈົ້າວ່າ ອັນຫຍັງເກົ້າ ມໍອາ ວ່າຊີ້ ຫຍັງເກົ້າ ມໍອາ ຄ້າຍໆຄືແບບວ່າມາເປັນແມ່ລ້ຽງໃຫ້ເຂົາເຈົ້າບໍ ຫຼືວ່າແບບວ່າມາເປັນເມຍທີສອງບໍ ແບບວ່າມາເອົາຜົວເຖົ້າຜົວແກ່ບໍ ແບບຊີ້ນະ ຫຼືວ່າມາແຍ່ງຜົວເຂົາບໍ ແບບຊີ້ນະ. ຕອນນັ້ນຂ້ອຍກໍບໍ່ເຂົ້າໃຈດອກວ່າເກົ້າ ມໍອານັ້ນມີແນວໃດ ຂ້ອຍກໍຄິດວ່າ ເອີ ສົງໄສເຮົາມາແຕ່ລາວມາແລ້ວ ເຂົາເຈົ້າຮ້ອງວ່າແນວນັ້ນ. ພາສາມົ້ງເຮົາກໍບໍ່ຄ່ອຍເກັ່ງປານໃດເດ້ເນາະ ບາງຄຳເຮົາກໍຮູ້ເວົ້າ ແຕ່ເຮົາບໍ່ຮູ້ເຂົາເຈົ້າມີແນວໃດ ແບບໝາຍຄວາມວ່າແນວໃດຫັ້ນນະ. ແຕ່ຂ້ອຍກໍຮູ້ສຶກວ່າເຈັບໃຈປິບໆໜ້ອຍໜຶ່ງ ແຕ່ຂ້ອຍບໍ່ຮູ້ວ່າມັນໝາຍຄວາມວ່າແນວໃດ ຂ້ອຍກໍເລີຍໂທຫາໝູ່ ຮອດເຮືອນ ຂ້ອຍວ່າ ອັນເກົ້າ ມໍອານີ້ໝາຍຄວາມວ່າແນວໃດ ແລ້ວໝູ່ຂ້ອຍກໍວ່າ ໂອ້ ເກົ້າ ມໍອານີ້ກໍໝາຍຄວາມວ່າເຈົ້າມາເອົາຜົວເຖົ້າຜົວແກ່ ແລ້ວຜົວເຈົ້າເຄີຍມີຄອບຄົວມາກ່ອນແລ້ວຕິ ແບບຊີ້. ຂ້ອຍກໍວ່າ ບູ ແມ່ນຫວາ ພໍແຕ່ວ່າໄດ້ຍິນວ່າແນວນັ້ນແຫຼະ ປີດຂຶ້ນຫົວເລີຍ. ໂອ້ຍຕາຍ ສູ ກູເຈັບໃຈແທ້ ເສຍດາຍບໍ່ໄດ້ຕອບຍາຍມະນຸດປ້ານນະ. ທຸກມື້ນີ້ຂ້ອຍກໍຢາກພົບເຈີເພິ່ນອີກເທື່ອຢູ່ ຢາກບອກໃຫ້ຍາຍປ້ານນັ້ນວ່າ ຂ້ອຍບໍ່ໄດ້ມາເປັນເມຍນ້ອຍໃຜເດີ. ຜົວฉัນເປັນອະມະຕະນະຈ້າ ຢູ່ດົນຄົງກຳພັນຈ້າ. ຜົວຂ້ອຍບໍ່ມີເມຍຍ້ອນວ່າ ฉัນຍັງບໍ່ໄດ້ເກີດຈ້າ. ຈັກບໍ່ຮູ້ວ່າເວົ້າຖືກບໍ່ຖືກ ແຕ່ເວົ້າໄປນັ້ນແຫຼະເຈົ້າເອີຍ. ໃຫ້ເຈົ້າອີຈໍເນຍເຈອ ແມ່ເຈົ້າຮູ້ເປອອ ເກົ້າ ມໍອາເລີຍ ເປຈິນຫຍັງກະເລອ ເປຕົວຊູ ເຕຊະເມການາຕຸລອຍນັງເກົາຊົງນໍເນີ ເປຕົວອີຫຍັງແມ່ເລີຍຮາ ຈະວ່າເປຈິງລົວຢໍຍົງເກົາໂດແມ່ຊຶນາ. ເບິ່ງແນ່ ລູກຊາຍຂ້ອຍນະໃຫຍ່ກັນສູງກັນຂ້ອຍແລ້ວ. ຂ້ອຍບໍ່ແມ່ນເກົ້າ ມໍອາແລ້ວເດີ ຂ້ອຍເປັນເກົ້າເມກາແລ້ວເດີຈ້າ.